ເອົາ ສະບາຍດີພີ່ນ້ອງ ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງຄົນບ້ານນອກຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ພາພີ່ນ້ອງມາຫາປາ ມາຕຶກແຫ. ເມື່ອຄືນນີ້ບ້ານເຮົາຝົນຕົກເບິດຄືນພີ່ນ້ອງເອີຍ. ຝົນຕົກປະມານຊ່ວງໄລຍະຕີ 4 ຫາຕີ 5 ນະ ຝົນຕົກຄືນນີ້ ຝົນຕົກແຮງຂະໜາດພີ່ນ້ອງເອີຍ. ບ້ານເຮົານີ້ ປາໂທ້ ກໍເລີຍຕື່ນເຊົ້າມາ ມາລັດປາ ລັດເຊົ້າ ມາເບິ່ງນ້ຳເຕັມທີບເລີຍ. ອັນນີ້ນ້ຳແກ້ງ ນ້ຳແກ້ງພີ່ນ້ອງເອີຍ ຕາດ ຕາດຫ້ວຍໃກ້ໆບ້ານເຮົານະ. ມາລຸ້ນນຳກັນວ່າຊິໝານຫຼືບໍ່ພີ່ນ້ອງເອີຍ ມື້ນີ້ ນ້ຳຕາດ ແຖວຫ້ວຍໃກ້ບ້ານເຮົາ ຫ້ວຍປາຝາພີ່ນ້ອງເອີຍ ແຖວຕາດ ອັນນີ້ເອີ້ນວ່າຕາດນ້ຳຄຳ. ນ້ຳມາແຮງພໍສົມຄວນ ຄາວດຽວນ້ຳຈົວະເລີຍພີ່ນ້ອງເອີຍ. ຕອນນີ້ເຮົາກຳລັງມາຮອດ ລໍລຸ້ນນຳກັນວ່າຊິໝານຫຼືບໍ່ພີ່ນ້ອງ. ໄປ ໄປຕິດຕາມເບິ່ງ. ໝານໂຕໜຶ່ງພີ່ນ້ອງເອີຍ ແຕ້ມແລກແຮງໝານ ໄດ້ປາຂາວນ້ອຍໜຶ່ງໂຕກັບກະປູ ກະປູຄາຍໜຶ່ງໂຕ. ຍ ຝົນກໍບໍ່ເຊົາພີ່ນ້ອງເອີຍ ຍັງຕົກຍິບໆຢູ່ ຍິບໆມາເລື້ອຍໆ. ໄປ ເລາະເມືອພີ່ນ້ອງເອີຍ ບໍ່ໝານ ມາຕຶກວາງນີ້ບໍ່ໄດ້ເລີຍ. ພາພີ່ນ້ອງມາເລາະຊົມວິວທຳມະຊາດບ້ານເຮົາພີ່ນ້ອງເອີຍ. ຝົນຕົກ ກໍມີນ້ຳໄຫຼໃນຫ້ວຍໃນຮ່ອງ ແຕ່ເກົ່າມາລັດແຖວນີ້ໄດ້ຢູ່ພີ່ນ້ອງເອີຍ. ຫຼືວ່າປາບໍ່ທັນຂຶ້ນມາຮອດບໍ? ຝົນກໍຍັງຕົກລິນນິໆຢູ່. ກົບຂຽດຮ້ອງສະໜັ່ນເລີຍ. ຕອນນີ້ກໍຍັງເຊົ້າຢູ່ ຕາເວັນປະມານ 6-7 ໂມງເຊົ້ານັ້ນແຫຼະ ປະມານ 7 ໂມງເຊົ້າພີ່ນ້ອງເອີຍ ຫຼືວ່າ 1 ໂມງເຊົ້າ ຫຼື 2 ໂມງເຊົ້ານີ້. ຫຍ້າກໍຂຽວອຸ້ມທຸ່ມເລີຍ ຊຸ່ມຊື່ນດີຂະໜາດພີ່ນ້ອງເອີຍ. ເລາະນຳທົ່ງໄຮ່ທົ່ງນາ ໄດ້ຍິນແຕ່ສຽງຂຽດຮ້ອງ ມັນດີໃຈຊົມຊື່ນ ເຫັນນ້ຳໃໝ່ມາ ຝົນຕົກໃໝ່ ເຕັມໄຮ່ເຕັມຄັນ ທຳມະຊາດບ້ານເຮົາພີ່ນ້ອງເອີຍ. ອັນນີ້ເພິ່ນເອີ້ນວ່າສະຫວັນບ້ານນາ. ເດີນຕາມທົ່ງໄດ້ຍິນແຕ່ສຽງກົບຂຽດຮ້ອງພີ່ນ້ອງເອີຍ ຄືກັນກັບພອນສັກເພິ່ນລຳໄວ້ພີ່ນ້ອງເອີຍ. ນ້ຳເຕັມຖີບເລີຍ. ຍິນແຕ່ສຽງຂຽດອີໂມ້ຮ້ອງ. ໂອ້ໂຕ ຊາວບ້ານຫຼັ່ງໄຫຼອອກໄຮ່ອອກນາເລີຍບັດນີ້. ປາບໍ່ຂຶ້ນພີ່ນ້ອງເອີຍ. ພາພີ່ນ້ອງຊົມບັນຍາກາດຢູ່ນຳທົ່ງໄຮ່ທົ່ງນາໄປຊັ້ນລະພີ່ນ້ອງເອີຍ. ໂອ້ ມື່ນ ລະວັງແຕ່ພະລາດລົ້ມແຫຼະ. ຂຽດຂຽດນາຮ້ອງດັງຂະໜາດເນາະ ຮ້ອງແອັກ ແອັກ ແອັກ ແອັກ. ແຕ່ລະຄົນກໍຊິໄດ້ກ້າໄດ້ມົງພຽງພໍແລ້ວບໍ່? ເອົ້າ ນົກອີ່ຫຍັງວະ? ນົກໄກ່ນາ. ໂອ້ ມັນຈອບຫາກິນປາ ມັນບິນໄປແລ້ວພຸ້ນ. ໂອ້ ໄປຈັບພຸ້ມກໍໄຜ່ພຸ້ນ. ເອີຍ ລົ້ມແລ້ວເດ້ບາດນີ້ ແມ່ນອີ່ຫຼີ. ໂອ້ຍ ໂອ້ຍ ມື່ນພະລາດລົ້ມ. ໂອ້ຍ ໄປຫາກິນຫາຢູ່ກໍບໍ່ໝານພີ່ນ້ອງເອີຍ ໄປຕຶກແຫກໍບໍ່ໄດ້ ໄດ້ກິນປາທູ ໄປຕຶກແຫມາຖືກປາທູພີ່ນ້ອງເອີຍ ໄດ້ປາທູ ຊິນຽນໃສ່ກັບໝາກເຂືອນີ້ແຫຼະ. ໄປຕຶກປາບໍ່ໄດ້ ມາຊື້ປາທູຕະຫຼາດພີ່ນ້ອງເອີຍ. ຝົນຕົກຢູ່ ປາບໍ່ຂຶ້ນ ໃຫ້ລູກສາວເຮັດເມນູນຽນໝາກເຂືອກັບໃສ່ປາທູໃຫ້ກິນພີ່ນ້ອງເອີຍ. ປາມັນຂຶ້ນເບິດແລ້ວພີ່ນ້ອງເອີຍ ໄປລັດເລີຍບໍ່ໝານ. ໂອເຄພີ່ນ້ອງເອີຍ ຊ່ຳນີ້ລະ.